ກະແສນ້ຳໄຫຼແຮງເກີນໄປ. ອັນນີ້ນະ ເອົາອຸ້ຍເມືອເລີຍນີ້ເນາະ. ເຈາະເຖິງເອົາຈອຍນີ້ ອຸ້ຍເລີຍນີ້. ອັນນີ້ນີ້ກິນກັບບໍ່ ຫຼືເຈາະເຖິງນີ້ເລີຍນີ້? ບໍ່ ກິນກັບ ກິນກັບເນາະ. ອໍ ມະເຂືອຄືນ ຕຳມະນະເບິດໄດ ຕຳມະນະ ກ່ອນກໍດົງ. ອໍ ກ່ອນເອີ້ນດົງ. ລູກລະຢູ່ເຮືອນ. ຜູ້ເດ້ຊະແມ່? ພໍ່ເດ້? ພໍ່ລະຢູ່ເຮືອນ. ໂອ້ ພໍ່ກໍຢູ່ເຮືອນ. ເມືອລາວກິນລາວ. ເຢີ ຄັກເນາະ. ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນສູ່ການເດີນທາງອີກມື້ໜຶ່ງນະ. ມື້ນີ້ຂ້ອຍກັບທີມງານກຳລັງຊິເດີນທາງໄປບ້ານລາກທຸກຄົນເດີ, ເຊິ່ງຫ່າງຈາກບ້ານຊຽງຕູບນີ້ກໍປະມານ 2-3 ຫຼັກນີ້ແຫຼະ. ອັນນີ້ຄືແມ່ນ້ຳເຊບັງເຮງເດີທຸກຄົນເດີ, ມັນຈະມີໄດ້ເຍີໄດ໋ ແມ່ນ້ຳເຊບັງເຮງ ພີ້ນ້ອຍໆນະ. ເສັ້ນທາງສາຍນີ້ຖ້າວ່າຮອດເດືອນ 7 ເດືອນ 8 ມານະ ອຳມະພາດເລີຍ, ເດີນທາງໄປມາບໍ່ໄດ້ເດ້. ຕ້ອງໄດ້ໄປຫາມຢູ່ພຸ້ນ ທ່າບ້ານກອກທຸກຄົນເອີຍ. ເສັ້ນທາງເສັ້ນນີ້ຄືປິດເລີຍ ຖ້າວ່າເປັນລະດູຝົນນີ້. ອັນນີ້ຄືເສັ້ນທາງລັດໄປຈຸດຊຸມລະໂກນະ. ກໍບໍ່ໄດ້ເຄີຍ ບໍ່ໄດ້ໄກດອກ. ເທີແກ້ວວິໄລໄປສຳຫຼວດເບິ່ງທາງ. ໄປບ້ານລາກບໍ່? ຮະ? ໄປບ້ານລາກບໍ່? ແມ່ນ. ອໍ ລົກມັນຕົ້ນ. ໂອ້ ໄປໆໆ. ຫິ້ວໄປເນາະ. ລົດລາວລຸຍນ້ຳບໍ່ໄດ້, ລຸຍແລ້ວຄືຈັກມອດ. ບໍ່ຄືເວັບໄອ. ຊຸກເອົາໄດ໋. ລົດບາງຄັນເລີລຸຍນ້ຳບໍ່ໄດ້ກໍຕ້ອງໄດ້ຊຸກ. ປ້າ ລົດ ຍາມໜ້າຝົນມານີ້ແຮ່ງໂຫດກວ່ານີ້ເສັ້ນທາງ. ອັນນີ້ຄືການໄປມາລະຫວ່າງບ້ານກັບບ້ານນະ, ລະຫວ່າງບ້ານໄປຫາສວນ. ສະບາຍຫຼືຍາກ ໃຫ້ທຸກຄົນເບິ່ງເອົາ. ເຮົາຊິລຸຍນ້ຳນີ້ແຫຼະບັດ. ຄອຍເດີ ຄອຍເດີ ຄອຍໄປເດີ ຍ່າເດີ. ກະແສນ້ຳໄຫຼແຮງເກີນໄປ. ໂອ້ ຄັນນ້ຳຍາມຝົນມາຖືວ່າລຽບຮ້ອຍເນາະ. ໂອ້ໂຫ. ຟາກທາງເບື້ອງນັ້ນກໍຈະເລາະລຽບໄປຕາມແມ່ນ້ຳເຊບັງເຮງຄືກັນທຸກຄົນ. ເຊບັງເຮງຢູ່ເທິງນີ້ຄືທຸກຄົນໄດ້ເຫັນເດີ ເປັນນ້ຳນ້ອຍໆ ສ່ຳດຽວກັບນ້ຳຫ້ວຍບ້ານເຮົານະ. ແຕ່ມັນລົງມາຮອດຜາບັງ ມັນຈະກວ້າງເງາະ ກວ້າງເງາະ. ເສັ້ນທາງອັນນີ້ຈະໄປເຊີຮອດບ້ານລາກຄືກັນນະ ບ້ານກອກ ບ້ານລາກ. ຖ້າເຮົາໄປຈັກໜ້ອຍນີ້ຈະຮອດທາງແວ່ໄປຈຸດຊຸມລະໂກ. ນີ້ເດ້ ຖ້າເຮົາຕົງໄປນີ້ຈະເຂົ້າໄປບ້ານກອກບ້ານລາກເດ້. ເຮົາລ້ຽວຊ້າຍນີ້ຈະໄປລະຈຸດຊຸມລະໂກ ນີ້ ລາດປະເສີດສະແລນ ທາງເສັ້ນນີ້. ຊາວບ້ານກຳລັງລົກມັນຕົ້ນທຸກຄົນເອີຍ ຂະມຸກຂະມຸມຢູ່ກັບໜ້າວຽກໜ້າງານ ພີ່ນ້ອງບ້ານຈຽງຕູບເຮົານີ້ລະ. ໂອ້ ມັນຕົ້ນເຂົາເຕັມຢູ່ນີ້ ມັນຕົ້ນທັງນັ້ນເລີຍ ມັນສັບຝຣັ່ງນະ. ພັກຜ່ອນແລ້ວນີ້. ຮະ? ພັກຜ່ອນແລ້ວ. ພັກຜ່ອນແລ້ວ ຊິຖ້າລົດ ຊິຍົກມັນນີ້. ອໍ ຕິດມັນ. ອັນນີ້ນະ ເອົາອຸ້ຍເມືອເລີຍນີ້ເນາະ. ເຈາະເຖິງເອົາຈອຍນີ້ ອຸ້ຍເລີຍນີ້. ໄອ້ປຸ້ງແທ້. ກິນອາຫານພະເລີມື້ນີ້. ເຮັດຫຍັງນັ້ນນະ? ກິນຜັກ ຫາເຫົາ ແມ່ຈີເອີຍ ຫາເຫົາໃຫ້ກັນ. ແຮງຊ່ວຍແຮງບໍ່? ເອີ ແຮງຊ່ວຍແຮງ. ຕິດກ້ອງເນາະ. ແຮງຊ່ວຍແຮງ. ແຮງຊ່ວຍແຮງກັນ. ໂອ້ ມັນບໍ່ໃຫຍ່ອີ່ຫຼີ ມັນເຈົ້າບໍ່? ຫື? ມັນເຈົ້າບໍ່ນີ້ນະ? ເອີ ມັນຫຼາຍ ມັນຂ້ອຍຍົກແລ້ວ ໄຖແລ້ວ ໝົດ 4 ລ້ານ. ໄດ້ຈັກລ້ານ? 4 ລ້ານໄຖ. ໄຖ 4 ລ້ານ. ຈ້າງອີກບໍ່? ກໍດຽວວ່າເຂົາມາໄຖໃຫ້ຄືເກົ່າບໍ່? ບໍ່ໄດ້ ເຂົາຈ້າງນີ້. ອໍ ເຈົ້າຈ້າງ? ຈ້າງເດ້ ຈ້າງເຂົາ. ຄືວ່າບໍລິສັດມາຖາງໃຫ້ ໄດ້ຫຼຸດໃຫ້ຄືເກົ່າບໍ່ແມ່ນເນາະ? ບໍ່ເດ້. ຈ້າງເອົາ. 4 ລ້ານເລີຍເຂົາເອົານະ. ໂອ້ ພັກຜ່ອນກ່ອນເນາະນີ້. ຫື? ພັກຜ່ອນນອນ. ເອີ ລໍຖ້າລົດແລ້ວກໍຍົກຂຶ້ນລົດ. ຄ່າລົດມາເລີຍ ຄ່າລົດມາ ຍົກລາວ. ເອົາແຮງກັນຫຼາຍຄົນເນາະ. ນ້ຳຕົ້ມເລີຍ ເຂົາຈະໄປກິນນ້ຳດິບ ນ້ຳຊາ ນ້ຳແຈ່ເອີຍ ເດີແຈ່ເອີຍ. ໂອ້ຍ ອອກມືແລ້ວ ອອກຟືນມືພ້ອມ. ບັກຈູຈະເດີງ ໂອ້ຍ ຈູເລີຍເຮີມ. ຍິງທັງນັ້ນ ຜູ້ຊາຍກໍເອົາມືບໍ່? ຫື? ຜົວອອງ ຜົວອອງນີ້ເມຍຍ່າງນຳຫຼັງ ໃຜຊິອອງ? ເມຍອອງ ຜູ້ຊາຍອອງກໍໄດ້ຄືກັນ. ເອີ ສ່ວນຫຼາຍເມຍແຫຼະອອງ. ສ່ວນຫຼາຍກໍເມຍແຫຼະ. ແມ່ນ ເມຍອອງ. ເມຍເຮົາຊື່ໝົດແລ້ວເດ້. ແມ່ນ ແຕກແລ້ວເນາະ. ໄດ້ຫຍັງນີ້ນະ? ຕົ້ມຫຍັງ? ຕົ້ມຫຍັງ? ບໍ່ມີແຕ່ຫຍັງກິນ. ມີແຕ່ນ້ຳໃສກອງລາງຢູ່ນີ້ ບໍ່ມີຫຍັງ. ບໍ່ມີຫຍັງ. ຕົ້ມຜັກ. ໂອ້ ເຈົ້າພໍ່ຈະບໍ່ເຫັນຢູ່ບ້ານເນາະ ອອກມາລົກມັນຢູ່ພີ້ເບິດເນາະ ກິນເຂົ້າກິນນ້ຳຢູ່ພີ້. ພາກັນນອນເນາະ ພັກຜ່ອນ. ພັກຜ່ອນ ພັກຜ່ອນ ທຸກຍາກ. ບໍ່ເຮັດກໍບໍ່ໄດ້ເງິນ ເຮັດແນວເລີຍຊະ. ບໍ່ໄດ້ພັກເລີຍລາວນະ. ມັນຕ້ອງໃຊ້ໂຕນີ້ຊອຍເດ້ ນີ້ຄືປາແຄເນາະ. ບໍ່ໄດ້ພັກເລີຍ. ແຕ່ລະມື້ນ້ຳໃສນີ້ແຫຼະ ຖ້າວ່າຕອນທ່ຽງໆ ນອນຕາມຕາລາງຖຽງ ຕາລາງໄຮ່ ຕາລາງຖຽງ. ມາແຕ່ເຊົ້າບໍ່ເອົາຜົມມານຳນີ້ນະ. ເພາະວ່າໃຫ້ມັນ ເຂດຈຸດສຸມໂລໂກ້ນີ້ ໂຕນີ້ຍັງມີທັນຮອດເຂົາເຈົ້າໂລໂກ້ ໂຕນີ້ຍັງບໍ່ມາໂລໂກ້ ເຂົາເຈົ້າຈະລົກເອົາ ແຖວບາກະລາກນະ. ແມ່ນ. ບາກະລາກ ບ້ານມະນາຍ ບ້ານນັ້ນເຂົາລົກເອົາ. ບ້ານນີ້ເພິ່ນໃຊ້ອຸປະກອນ ແບບນີ້ແຫຼະ. ນຳໃຊ້ແບບນີ້ ບໍ່ໄດ້ນຳໃຊ້ດ້ວຍມື. ໂຕນີ້ຖືວ່າມັນມີເມື່ອຍເນາະ. ແມ່ນ. ລົກມັນຊອຍເຮົາໄດ້ຫຼາຍ. ເມື່ອຍມັນປົກກະຕິ. ເອີ ເມື່ອຍກໍເມື່ອຍ ບໍ່ເມື່ອຍແຮງ. ມັນເຊົາ. ຄັນເຮົາລົກມືມັນເຈັບທັງແອວພ້ອມ. ແມ່ນ ແອວກໍເຈັບ ກະໂຕກໍເຈັບ ຮ່າງກາຍມັນກໍບໍ່ ມີເຫຼັກງັດສະບາຍ. ນິດໜຶ່ງ ເນາະ ເມື່ອຍຢູ່ ບໍ່ເມື່ອຍ. ຕອນນີ້ເບິ່ງ ນອນຕາກໝົດ ລຽນກັນເລີຍນອນນີ້ ນອນ ແລ້ວກໍລົມກັນ ເວົ້າກັນ ສົນທະນາກັນ ເວົ້າເລື່ອງກ່ຽວກັບທັນສະໄໝເດ້. ເອີ ການພັດທະນາໄວໆປະເທດລາວເຮົາ. ເຈົ້າ ເຈົ້າ. ຕອນນີ້ຫຼາຍຄົນຫາກະກິນເຂົ້າແລ້ວ ເຂົ້າແລ້ວ. ຈີ້ມແອວຈີ້ມ ບໍ່ມີຫຍັງກິນ ເຂົ້າຈ້ຳແຈ່ວກິນ ບໍ່ມີຜັກຈ້ຳ. ກ້ວຍປ້ອງເນາະ ຈາກກ້ວຍປ້ອງ. ໂອ້ ບຶງໃສ່ກ່ອງເລີຍບັດ. ຄືອັນສະຖານທີ່ປຸມັນຕົ້ນແບບການນຳເຮົາເຮັດໃຫ້ປຸ ແລ້ວບໍລິສັດເຂົາມາອຳນວຍຄວາມສະດວກໃຫ້ ເວົ້າແລ້ວກໍນະ ມັນຈະມີລົດເຄນ ລົດເຄນ ຫຼືບ້ານເຮົາເອີ້ນວ່າລົດຍົກຫັ້ນແຫຼະ. ຊາວບ້ານນີ້ມີແຕ່ເອົາແຮງກັນມາເກັບມັນຕົ້ນນີ້ຍັດໃສ່ກະເປົານີ້ນະ ແລ້ວຊິມີລົດ ດຽວຊິມີລົດມາຍົກ ຍົກຂຶ້ນມາເປັນອັນນີ້ເລີຍ ເອົາຂຶ້ນລົດເລີຍນະ ກະສະດວກສະບາຍ ກະບໍ່ໄດ້ໃຊ້ແຮງອີກ. ບາງບ້ານຢູ່ເຂດຈຸດສຸມລະໂກ ເຂົາເຈົ້າຈະເກັບໃສ່ກະສອບນ້ອຍໆ ແລ້ວກະແບກຂຶ້ນລົດທຸກຄົນ. ອັນນັ້ນກະຜ່ານຄວາມຫຍຸ້ງຍາກລຳບາກຫຼາຍເຕີບ. ອັນນີ້ເຂົາເຈົ້າເຮັດແບບນີ້ເລີຍ. ອັນນີ້ຄືຂອບເຂດບ້ານລາກ ຫຼືບ້ານຈຽງຕູບນະ. ນີ້ເນື້ອທີ່ແຖວນີ້ແມ່ນໝົດເລີຍນີ້ ເຂົາເຮັດປູກມັນຕົ້ນເພື່ອສ້າງລາຍຮັບເພື່ອຄອບຄົວ. ນີ້ກໍມີນ້ອຍໜ້າຈາກໝູ່ບ້ານອື່ນໆ ທຸກຄົນເອີຍ. ວິວຜາລ້ານທຸກຄົນ ເດ້ ເຮົາຕົງບໍ່ເຫັນບໍ່ ລົດຄັນນັ້ນແລ່ນມາ ເສັ້ນທາງຕົວນັ້ນຈະໄປລະໂກພຸ້ນແຫຼະ. ເຂົາກຳລັງປູແປງເສັ້ນທາງໃໝ່ນະ ເອົາຂີ້ຫີນໄປປູ ເພື່ອໃຫ້ໄປມາສະດວກສະບາຍເດ້. ນີ້ລົກກໍບໍ່ທັນແລ້ວ ຍັງອີກເບື້ອງນັ້ນນີ້ ເຂົາເຈົ້າກໍມີອັນເຄື່ອງມືໃນການລົກ ກໍເຮັດໃຫ້ມີເຈັບແອວທຸກຄົນ. ຟາກເຊເບື້ອງນັ້ນຈະເປັນໄຮ່ຊາວບ້ານນະ ແລ້ວເຂົາເຈົ້າຈະປູກມັນຕົ້ນເຊີແຕ່ລະເຈີນພູທີ່ເປັນອາເຕີດນີ້ແມ່ນໝົດແຫຼະ. ອັນນີ້ຈະເປັນພູຂັ້ນກາງລະຫວ່າງເຂດຈຸດສຸມລະໂກກັບເຂດກຸ່ມບ້ານຈຽງຕູບເຮົາ ແມ່ນໝົດເລີຍ. ເຂດບ້ານລາກ ອ້ອມຮອບດ້ວຍພູຜາທັງນັ້ນເລີຍ. ໂອ້ ເປັນຂົງເຂດທີ່ທຳມະຊາດງາມນະ. ບ້ານສວນ ມາຖ່າຍນີ້ ມາຖ່າຍນ້ອງນີ້ ຜູ້ບ່າວງາມ. ເອີ ຜູ້ບ່າວງາມ. ລົກມັນນີ້ບໍ່? ໃຊ້ມັນລົກເລີຍ ມາທາງຂຶ້ນ ຂຶ້ນມານັ້ນເນາະ ຂຶ້ນໂຕນັ້ນນະເນາະ ໂດຍໄດນີ້ແມ່ນບໍ່? ເອີ ແມ່ນ. ແຕ່ເກົ່າລາວຢູ່ນີ້ບ້ານລາກເນາະ. ບ້ານອັນນັ້ນ ບ້ານຈິຕູ ຍ້າຍ ຍ້າຍໄປຢູ່ບ້ານ ຢູ່ບ່ອນໃໝ່. ແຕ່ເກົ່າບ້ານກົກເຂົາເຫຼົ່າກໍລີແມ່ນຢູ່ນີ້ແຫຼະ ເຫັນແຕ່ຄັນໄດເຮືອນເຂົາ. ເ ພັກຜ່ອນຊ່ວງທ່ຽງ. ໄດ້ຫຍັງກິນມື້ນີ້? ຕອນນັ້ນ ກິນຫຍັງ? ກິນໝາກເຕົ່າ. ປາຢາມບໍ່? ໂອ້ ອັນນີ້ເຮັດຫຍັງ? ປາຢາມ. ຕຳໝ້ຽງ. ນອນພັກຜ່ອນເນາະ. ມາເອົາຜົວຢູ່ພີ້ເນາະ. ນ້ອງໄພເຮົາ ນ້ອງໄພເຈົ້າ ມີຈອກໃສ່ນ້ຳທີ່ເອົາ. ຊື່ຫຍັງເດ້? ຊື່ໄປເລີຍເດ້ນີ້ ມານາຍ. ບອງມີ. ອໍ ມີບອຍ ຕັບ. ອັນນີ້ນີ້ກິນກັບບໍ່ ຫຼືເຈາະຕັ້ງກີ້ເລີຍນີ້? ບໍ່ ກິນກັບ ກິນກັບເນາະ. ອໍ ມະເຂືອຄືນ ມະເຂືອຄືນ. ເພິ່ນຕຳແມງອັນ ເຂົ້າໝີ່. ແມງມະໝີ່ເດ້. ນີ້ໆ ຍາມວ່າງໆ ກິນເຂົ້າແລ້ວເນາະ. ກິນແລ້ວ ກິນແລ້ວເນາະ. ມື້ນີ້ນະມາເອົາແຮງກັນ ຮືໄຮ່ ຮືມັນ ກົ້ນມັນ ກົ້ນມັນ. ອໍ ທາງໃດ ສູນທາງນີ້ບໍ່? ຢູ່ລຸ່ມ. ອໍ ຢູ່ລຸ່ມພຸ້ນ. ແມ່ນ ຢູ່ນີ້ມັນມີຮົ່ມ ກໍເລີຍມາພັກຜ່ອນຢູ່ພີ້ເນາະ. ແມ່ນ. ຫຼາຍເອີຍ ມາຢູ່ບ້ານນີ້ເນາະເຈົ້າເນາະ. ໂອ້ ໄດ້ຈັກເດືອນແລ້ວ ມາຢູ່ພີ້ຈັກປີແລ້ວ? ເອີ ໄດ້ແລ້ວ ຮະ? ປີປາຍ ປີປາຍແລ້ວ. ໂອ້ ຕັ້ງແຕ່ຂ້ອຍຢູ່ບ້ານນາພຸ້ນຕົວະຊັ້ນ ປີປາຍແລ້ວ. ມາເຫັນເຂົາເຈົ້າກິນສົ້ມ ອົດບໍ່ໄດ້ທຸກຄົນ. ຕາຕ້ອງພວກ ເອົາຕ້ອງພວກ. ຫວານ. ອ້າວ ຕົວນີ້ຕະກີ້ນະ ຊິຟາດໆ ແຕ່ກໍແຊບນະ ເພາະວ່າເຮົາກິນກາງເວັນນີ້ ເໝາະ. ເຮັດວຽກເມື່ອຍບໍ່? ເຮັດວຽກເມື່ອຍມາ ກິນແລ້ວກໍນອນ. ເຜລີຫິວນອນ ມັນຕ້ອງຊື່ນຕານອນແນ່ນອນ. ກິນແລ້ວກໍພັກຜ່ອນ. ແຈ່ວເຂົາເຈົ້ານີ້ງ່າຍໆ ມີແຕ່ເກືອ ແປ້ງນົວ ແລ້ວກໍແຈ່ວ. ອ້າຍ ໄມ້ໝາກນັ້ນນະ ເຂົາເອີ້ນວ່າ ອ້າຍເບິ່ງ ດາຍມະນາຍ. ດາຍມະນາຍ. ຂອບເຂດບໍລິເວນນີ້ຄືບ້ານເກົ່າ ບ້ານເກົ່າຂອງບ້ານລາກໃນແຕ່ກີ້ລະ. ເຮົາມາມື້ນີ້ເຫັນແຕ່ຄັນໄດເຮືອນ ໃນມື້ກ່ອນ ມື້ກ່ອນປີ 2000 ນະ ບ້ານລາກຕັ້ງບ້ານເຮືອນນີ້ແຫຼະ. ສະນັ້ນບໍລິເວນນີ້ເຕັມໄປດ້ວຍຕົ້ນໄມ້ກິນໝາກຕ່າງໆ ກົກໝາກມີນີ້ນະ ກົກມະນຸລາຍນີ້. ປີໃດເຂົາຍ້າຍໄປນີ້ເຮີ້ຍ? ກະໝໍ້ລະ. ບໍ່ນະ ປີກາຍນີ້ ປີກາຍປີຊືນນີ້ເນາະ. ປີກາຍ 2 ປີນີ້ແຫຼະ. ອໍ ຍ້າຍມາ. ເບີຍໄດ້ຫຳ ພໍ່ເສຍແລ້ວກໍຍ້າຍພຸ້ນເລີຍ. ອໍ ເຮືອນເຮົາ ເຮົາຢູ່ນີ້ແຫຼະແຕ່ກີ້. ໂອ້ ພໍ່ເສຍແລ້ວກໍຍ້າຍໄປຢູ່ ພໍ່ເສຍແລ້ວກໍຍ້າຍເຂົ້າໄປນຳຢູ່ນຳໝູ່ຢູ່ບ້ານ. ເອີ ໄປຄ້າຍທະຫານ. ຄືບໍ່ມານຳເນາະ. ກິນເຂົ້າແລ້ວບໍ່? ຈ້າແລ້ວໂດຍນີ້ ຈ້າ. ປາໂຕ 11 12 ໂມງ ບໍ່ທັນໄດ້ກິນເຂົ້າ. ໃສ່ກະເປົາ ໃສ່ກະເປົາໄວ້ເດີ. ໂອ້ ແມ່ນໝົດເນາະ ໄຖກ່ອນຈັ່ງປຸເນາະ. ໃສ່ກະເປົາ. ແລ້ວ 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 ອິດກ້ອງ ກ້ອງເຍົາບໍ່ ປໍເຈາະນີ້ ມານະຄືເຈາະ ອິວ. ອໍ ເຈົ້າປຸຜູ້ດຽວເລີຍ. ເອີ ປຸຜູ້ດຽວ. ຈັກລ້ານຂາຍປີນີ້ ໄດ້ຈັກລ້ານນີ້? ໄດ້ຈັກລ້ານ ແຕ່ 2 ລ້ານ. ເອີ ໂອ້ຍ ເພິ່ນມີເບາະດອກ ຂະໜາດໂງ່ 20 ໂຕ ໂຕໜຶ່ງ ໂຕໜຶ່ງງົວເຮົາ. ອໍ ປຸກຕູບຢູ່ນີ້ໂລດ ພໍໄດ້ຊົນແດດລະຢ່າເນາະ. ເຢັນຢູ່ ມັນລົມ. ໂອ້ ນັ້ນອອກໆ ເຊິ່ງຫຶມ ຕະນີ້ ອອກໆ ພວກໆ ແນ່. ອົມຫຍັງນະ? ອົມຢາ. ເອີ ອົມຢາ. ຈອຍເອີຍ ແຂ້ວມ້າ ບ້ານເຮົາເອີ້ນແຂ້ວມ້າ. ເດີກະແຍະເນາະ ນ້ຳກໍໝົດແລ້ວນະ ນ້ຳກິນນະ ຍັງແຕ່ກະຕຸກ. ເຮັດຜູ້ດຽວມື້ນີ້ເນາະ ຕະມະນະ. ເອີຍ ນ້ຳ. ໂອ້ ຍັງອີກຢູ່ຖົງໜຶ່ງບໍ່? ຕະມະນະເບິດໄດ໋. ມີຢູ່. ເອີ ຕະມະນະ ກ່ອນກໍດົງ. ອໍ ກ່ອນເອີ້ນດົງ ລູກລະຢູ່ເຮືອນ. ຜູ້ເດ້ຊະແມ່? ພໍ່ເດ້? ພໍ່ລະຢູ່ເຮືອນ. ໂອ້ ພໍ່ກໍຢູ່ເຮືອນ. ເມົາເຫຼົ້າ ກິນເຫຼົ້າ. ເອີເຢີ ຄັກເນາະ ກິນເຫຼົ້າເມົາເຫຼົ້າ ນອນຢູ່ເຮືອນເນາະ ພໍ່ເນາະ. ເຈົ້າກໍພາກັນກິນແລ້ວກໍພາກັນນອນ ບໍ່ເຮັດ. ນອນໝົດ ບໍ່ມີຜູ້ເຮັດເລີຍເນາະ. ເອີ ຜູ້ໜຶ່ງນອນ ຜູ້ໜຶ່ງເຮັດ. ບັດລາວເຮີຍເມົາແລ້ວ ລາວກໍມາເຮັດຄືເກົ່າຫັ້ນລະ. ລູກຊາຍລາວກໍນອນຢູ່ເຮືອນລາວ ລູກຊາຍເນາະ. ລູກຊາຍ. ເອີ ລູກສາວເດ້ ບໍ່ມີບໍ່? ບໍ່ມີ. ເຂົາກິນເຫຼົ້າ ເຮັດຫຍັງກິນເຫຼົ້ານະ? ລູກຊາຍຈະເຮັດຜົວ. ເມືອເຮືອນຜົວ. ເອີ ບໍ່ແມ່ນເຮັດຜົວ ເອີ ຖືກຄວາມລາວແລ້ວ ເຮັດຜົວລູກສາວ ເມືອເຮືອນຜົວແລ້ວ. ເຂົາເຮັດຫຍັງ? ເຂົາເຮັດລະປືບວານຊືນນີ້ບໍ່? ລັງເຮັດຫຍັງໄດ້ກິນເຫຼົ້າ ໄປລະປືບ. ເອີ ລະປືບວານນີ້ບໍ່? ມາໃຫ້. ເອີ ມອມໜຶ່ງເນາະ. ເອີ ມອມໜຶ່ງ. ໂອ້ ລະປຶບ ຈະພໍຈັ່ງເມົາແລ້ວ ເວະຜູ້ຊາຍ ບຸນແຈກ ບຸນແຈກເຂົ້າ ເຮັດບຸນໃຫ້ຄົນຕາຍ ລະປຶບລາວເອີ້ນບຸນແຈກ ແລ້ວກໍແຕ່ງໃໝ່ນັ້ນລະ ແມ່ນໝົດບໍ່ນີ້ ດິນເຈົ້າເບິດບໍ່? ໜ້າແຕ່ລະໄດ້ເຂົ້າຫຼາຍເນາະ ຄັນຕະເນຍເນາະ ຄັນເບິ່ນເດີ ໂອ້ ເນຍກໍເອີຍ ເດີ ໂດຍນີ້ ເອົາ ມາເຮັດຜູ້ດຽວກ່ອນ ມື້ນີ້ ມື້ອື່ນລູກຫຼານເພິ່ນມານຳ ໂອ້ ເພິ່ນກໍເມົາເຫຼົ້າ ເພິ່ນວ່າມື້ນີ້ ກິນເຫຼົ້າແລ້ວເມົາເຫຼົ້າອະ ຜູ້ເມຍກໍເລີຍມາເຮັດ ບໍ່ໄດ້ເມົາເຫຼົ້າ ແລ້ວບໍ່ໄດ້ເຮັດ ອໍ ນັ່ງຢູ່ເຮືອນ ເພິ່ນວ່າເພິ່ນແຕ່ງມາແລ້ວ ເພິ່ນວ່າ ແມ່ນບໍ່ ແມ່ນບໍ່ແມ່? ລາວວ່າລາວແຕ່ງມາແລ້ວວ່າ ຊື້ຂາດໂຕແລ້ວວ່າຊັ້ນ ແຕ່ງມາເຮືອນໃດ ປົງກໍຊື້ຂະໜົມແພງມາແລ້ວ ເຮົາຢູ່ເຮືອນ ຜູ້ທີ່ຈະເຮັດວຽກຢູ່ຊ່ວຍແມ່ຍ່າ ຖືວ່າມີແຕ່ລູກໃພ້ ລູກໃພ້ໄດ໋ ໄດ້ລູກຊາຍກໍໝັ່ນແຫຼະເນາະ ໝັ່ນເບິ່ນ ເບິ່ນມາຊ່ວຍເນາະ ແຕ່ບໍ່ມີລູກ ຊິເອົາແຕ່ຜັກລາກໝັ່ນຕະພວງນີ້ເດ້ ອໍ ໄປບ້ານກະລາກພຸ້ນ ໄປເຮັດມັນຕົ້ນ ປູກມັນຕົ້ນຢູ່ພຸ້ນ ອໍ ຕະພວງເດ້ ບໍ່ຕ້ອງໄປກົວອັນນັ້ນ ອໍ ລູກໃພ້ເຈົ້າຄົນບ້ານກະລາກ ມາເອົາຜົວຢູ່ພີ້ ເອົາລູກຊາຍເຈົ້າຢູ່ພີ້ ແລ້ວເມືອປູກມັນຕົ້ນຢູ່ບ້ານພຸ້ນ ເອົາ ດີມີແຮງເດີ ຂອບໃຈຫຼາຍໆ.